ສຸກສະບາຍດີພໍ່ແມ່ພີ່ນ້ອງປະຊາຊົນລາວທັງຫຼາຍ. ມື້ນີ້ແອດມິນຈະມາອ່ານຂ່າວກ່ຽວກັບແຈ້ງການເນາະ ການກຳນົດລາຄາຂາຍຜ້າອັດປາກດັງ ແລ້ວກະແຜງຕອງສາມຊັ້ນເນາະ ຊະນິດສາຍຢາງຍືດທຸກລຸ້ນ ແລະ ນ້ຳຢາລ້າງມືໃນຂອບເຂດທົ່ວປະເທດ ຂອງກະຊວງອຸດສາຫະກຳການຄ້າ ເລກທີ 0142 ເນາະ ທັບ ອຄ ກຄພນ ນະຄອນຫຼວງວຽງຈັນ ວັນທີ 7 ເດືອນ 2 ປີ 2020 ເນາະ ເຖິງພະແນກອຸດສາຫະກຳການຄ້າ ແລະ ການຄ້າແຂວງນະຄອນຫຼວງວຽງຈັນ ໃນຂອບເຂດທົ່ວປະເທດ, ບຸກຄົນ, ນິຕິບຸກຄົນ, ບັນດາຮ້ານຂາຍຢາ, ຮ້ານຈຳໜ່າຍຜະລິດຕະພັນການຢາ ແລະ ຫົວໜ່ວຍທຸລະກິດຕ່າງໆ. ອີງຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 474 ທັບ ນຍ ລົງວັນທີ 18 ພະຈິກ 2010 ວ່າດ້ວຍການຄຸ້ມຄອງສິນຄ້າ ແລະ ຄ່າບໍລິການ, ອີງຕາມຂໍ້ຕົກລົງຂອງນາຍົກລັດຖະມົນຕີ ສະບັບເລກທີ 71 ທັບ ນຍ ລົງວັນທີ 6 ຕຸລາ ປີ 2017 ວ່າດ້ວຍການສ້າງຕັ້ງຄະນະຊີ້ນຳວຽກງານຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການ, ອີງຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 147 ທັບ ຫສນຍ ລົງວັນທີ 5 ກຸມພາ ປີ 2020 ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໃນນາມປະທານຄະນະຊີ້ນຳວຽກງານຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການ ຕາມຂໍ້ຕົກລົງເລກທີ 71 ທັບ ນຍ ອອກແຈ້ງການ. ໜຶ່ງ ກຳນົດເອົາລາຍການສິນຄ້າຜ້າອັດປາກອັດດັງ ແຜ່ນຕອງສາມຊັ້ນ ຊະນິດສາຍຢາງຍືດທຸກລຸ້ນ ແລະ ເຈວລ້າງມື ເຂົ້າຢູ່ໃນບັນຊີຄວບຄຸມລາຄາຂອງລັດຖະບານໃນຊ່ວງໄລຍະນີ້. ສອງ ກຳນົດລາຄາຂາຍຜ້າອັດປາກອັດດັງ ແຜງຕອງສາມຊັ້ນ ຊະນິດຢາງຍືດທຸກລຸ້ນ ສູງສຸດບໍ່ເກີນ 25,000 ກີບຕໍ່ກັບ ໃນວົງເລັບ ໜຶ່ງກັບມີ 50 ອັນ. ຖ້າແຍກອອກຂາຍ ຕ້ອງຂາຍໃນລາຄາບໍ່ເກີນ 1,000 ກີບຕໍ່ອັນ. ສາມ ຫ້າມບໍ່ໃຫ້ບຸກຄົນ, ນິຕິບຸກຄົນ, ບັນດາຮ້ານຂາຍຢາ, ຮ້ານຈຳໜ່າຍຜະລິດຕະພັນການຢາ ແລະ ຫົວໜ່ວຍທຸລະກິດຕ່າງໆ ສວຍໂອກາດຂຶ້ນລາຄາ ຫຼື ກັກຕຸນສິນຄ້າເພື່ອເກັງກຳໄລ ຕາມທີ່ໄດ້ກຳນົດໄວ້ຂໍ້ 1 ເທິງນີ້. ສີ່ ມອບໃຫ້ພະແນກອຸດສາຫະກຳການຄ້າແຂວງນະຄອນຫຼວງວຽງຈັນ ເປັນເຈົ້າການຊີ້ນຳຫ້ອງການອຸດສາຫະກຳ ແລະ ການຄ້າເມືອງ, ເທດສະບານ ແລະ ແຕ່ງຕັ້ງພະນັກງານ ກໍຄືເຈົ້າໜ້າທີ່ກວດກາການຄ້າບົນພື້ນຖານສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງຕິດຕາມກວດກາຢູ່ບັນດາຮ້ານຂາຍຢາ, ຮ້ານຈຳໜ່າຍຜະລິດຕະພັນການຢາ ແລະ ຮ້ານຂາຍຍ່ອຍຕ່າງໆ ເປັນປະຈຳປົກກະຕິ. ຖ້າຫາກພົບເຫັນການລະເມີດ ໃຫ້ໃຊ້ມາດຕະການທາງດ້ານບໍລິຫານ, ດຳເນີນຄະດີທາງອາຍາ, ຄະດີທາງແພ່ງ, ຖອນໃບທະບຽນວິສາຫະກິດ ແລະ ໃບອະນຸຍາດດຳເນີນທຸລະກິດ ແລະ ມາດຕະການອື່ນໆຕາມກົດໝາຍທີ່ໄດ້ກຳນົດໄວ້ຢ່າງເຂັ້ມງວດ. ຫ້າ ຖ້າບຸກຄົນໃດຫາກພົບເຫັນອຸປະກອນການລະເມີດແຈ້ງການສະບັບນີ້ ແມ່ນໃຫ້ແຈ້ງເຖິງເບີໂທສາຍດ່ວນປົກປ້ອງຜູ້ຊົມໃຊ້ 1510 ແລະ ສາຍດ່ວນລັດຖະບານ 1516. ຫົກ ແຈ້ງການສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ ແລະ ຈະມີການປ່ຽນແປງໃນກໍລະນີຕົ້ນທຶນການຜະລິດ ຫຼື ການນຳເຂົ້າເໜັງຕີງຂຶ້ນລົງ. ກະຊວງອຸດສາຫະກຳ ແລະ ການຄ້າ ຈະອອກແຈ້ງການໃໝ່ເພີ່ມເຕີມ. ດັ່ງນັ້ນຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ຈັດຕັ້ງປະຕິບັດ. ລັດຖະມົນຕີ ປະທານຄະນະຊີ້ນຳວຽກງານຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການ ນາງ ເຂັມມະນີ ພົນເສນາ. ຖືວ່າການອ່ານຂ່າວຂອງແອດມິນຮອດນີ້ກໍໄດ້ສິ້ນສຸດລົງ. ຂໍໃຫ້ບັນດາທ່ານຈົ່ງພ້ອມກັນປະຕິບັດໃຫ້ເກີດຜົນປະໂຫຍດແກ່ສັງຄົມ. ຂໍຂອບໃຈ.